ຮ່າງລາຍງານການເມືອງຂອງອົງຄະນະພັກກະຊວງສາທາລະນະສຸກສະໄໝທີ 9 ໄດ້ລາຍງານຕໍ່ກອງປະຊຸມໃຫຍ່ສະໄໝທີ 10 ໃຫ້ຮູ້ວ່າ 5 ປີຜ່ານມາ, ຂະແໜງສາທາລະນະສຸກສາມາດຈັດຕັ້ງປະຕິບັດວຽກງານມີຄວາມຄືບໜ້າ ແລະ ມີຜົນສຳເລັດດີສົມຄວນ. ຕາໜ່າງສາທາລະນະສຸກມີການພັດທະນາ ແລະ ມີຄຸນນະພາບດີຂຶ້ນເທື່ອລະກ້າວ. ປະຊາຊົນບັນດາເຜົ່າໄດ້ເປັນເຈົ້າການໃນການຮັກສາສຸຂະພາບຂອງຕົນເອງ, ຄອບຄົວ ແລະ ຊຸມຊົນ, ສ້າງໄດ້ແບບແຜນວິຖີຊີວິດແບບໃໝ່ທີ່ບໍ່ມີຄວາມສ່ຽງຕໍ່ສຸຂະພາບ, ສາມາດສູ້ຊົນຈັດຕັ້ງປະຕິບັດບັນດາຄາດໝາຍທີ່ກຳນົດໄວ້ໃນກອງປະຊຸມໃຫຍ່ສະໄໝທີ 9 ໂດຍມີຜົນງານພົ້ນເດັ່ນຄື ໜຶ່ງ ສາມາດຄວບຄຸມການລະບາດຂອງພະຍາດໂຄວິດ-19 ໄດ້ຢ່າງມີປະສິດທິພາບ, ອັດຕາການເສຍຊີວິດຍ້ອນພະຍາດດັ່ງກ່າວຕ່ຳຫຼາຍເມື່ອທຽບໃສ່ປະເທດໃນອາຊີ. ນອກນີ້, ໃນ 5 ປີຜ່ານມາ, ສາມາດຄວບຄຸມພະຍາດມາລາເຣຍໃຫ້ຫຼຸດລົງ. ສອງ ກົນໄກການປະສານງານກັບຫຼາຍຂະແໜງການມີຄວາມເຂັ້ມແຂງ, ໄດ້ສົ່ງເສີມໃຫ້ການບໍລິການແບບເຊື່ອມສານສຸຂະພາບຈະເລີນພັນແມ່, ເດັກເກີດໃໝ່, ເດັກນ້ອຍ ແລະ ໄວໜຸ່ມ, ວຽກງານໂພຊະນາການໃຫ້ມີຄວາມພັດທະນາໃຫ້ດີຂຶ້ນ ແລະ ທຸກແຂວງໃນທົ່ວປະເທດໄດ້ປະກາດເປັນແຂວງຍຸຕິການຖ່າຍຊະຊາຍ. ສາມ ຕາໜ່າງການບໍລິການປິ່ນປົວມີການເຕີບໃຫຍ່ຂະຫຍາຍຕົວ, ພື້ນຖານໂຄງລ່າງທັງຢູ່ສູນກາງ ແລະ ທ້ອງຖິ່ນ ໄດ້ຮັບການປັບປຸງຍົກລະດັບຄວາມສາມາດຂອງແພດຊ່ຽວຊານຫຼາຍສາຂາໄດ້ຮັບຄວາມເຊື່ອໝັ້ນ. ໂຮງໝໍສູນກາງສາມາດບໍລິການກວດ, ບົ່ງມະຕິ ແລະ ປິ່ນປົວພະຍາດດ້ວຍເຄື່ອງມື ແລະ ເຕັກນິກການແພດທີ່ທັນສະໄໝກວ່າເກົ່າ, ເປັນຕົ້ນພະຍາດລະບົບຫົວໃຈ, ເສັ້ນເລືອດ, ເຄື່ອງມື ແລະ ເຕັກນິກການແພດທີ່ທັນສະໄໝກວ່າເກົ່າ, ເປັນຕົ້ນພະຍາດລະບົບຫົວໃຈ, ເສັ້ນເລືອດ, ລະບົບຖ່າຍເທ, ລະບົບລະລາຍ, ກະດູກ, ກ້າມຊີ້ນ, ສະໝອງ, ການສາຍແສງ ແລະ ໃຫ້ເຄມີບຳບັດປິ່ນປົວມະເຮັງ, ພະຍາດທີ່ຕິດພັນກັບຂະແໜງການສະເພາະທາງຫູ, ຕາ, ດັງ, ຄໍ, ຜິວໜັງ ແລະ ການແພດຟື້ນຟູໜ້າທີ່ການ. ຢູ່ຂັ້ນໂຮງໝໍແຂວງ ສາມາດຜ່າຕັດຜັນທໍ່, ຟອກໄຂ່ຫຼັງ. ຢູ່ຂັ້ນໂຮງໝໍເມືອງ ສາມາດຜ່າຕັດສຸກເສີນເພີ່ມຂຶ້ນໄດ້ຫຼາຍເມືອງ ແລະ ຫຼາຍສຸກສາລາ ສາມາດຊ່ວຍເກີດລູກໄດ້ປົກກະຕິ. ສີ່ ຜະລິດຕະພັນຢາພື້ນເມືອງຂອງລາວໄດ້ຖືກນຳໃຊ້ໃນການປິ່ນປົວ ສົມທົບກັບຢາຫຼວງໄດ້ຫຼາຍຂຶ້ນ. ການຜະລິດອາຫານ ແລະ ຢາໄດ້ຮັບການຢັ້ງຢືນຄຸນນະພາບ, ປະສິດທິພາບ ແລະ ຄວາມປອດໄພຕາມມາດຕະຖານຂອງພາກພື້ນ ແລະ ສາກົນ. ຜະລິດຕະພັນພາຍໃນໄດ້ເພີ່ມຂຶ້ນ, ຕອບສະໜອງການຊົມໃຊ້ພາຍໃນ ແລະ ສົ່ງອອກໄປຕ່າງປະເທດ. ຫ້າ ປົກຄຸມສຸຂະພາບທົ່ວປວງຊົນໄດ້ 94.5 ສ່ວນຮ້ອຍ. ປະຊາຊົນລາວບັນດາເຜົ່າໄດ້ເຂົ້າເຖິງການບໍລິການທາງສຸຂະພາບອາຍຸຍືນສະເລ່ຍ 68 ປີ. ງານຕະຫຼາດນັດປະຈຳປີ 2026 ຂອງເມືອງນາຊາຍທອງທີ່ສຳເລັດລົງໄປນັ້ນ ໄດ້ຢັ້ງຢືນເຖິງຜົນສຳເລັດຫຼາຍດ້ານທີ່ໜ້າປະທັບໃຈ, ໄດ້ພິສູດໃຫ້ເຫັນແຈ້ງວ່າ ງານຕະຫຼາດນັດປະຈຳປີ 2026 ຂອງເມືອງນາຊາຍທອງນີ້ ໄດ້ກາຍເປັນງານບຸນມະໂຫລານຂອງມວນຊົນຊາວເມືອງ ແລະ ຂອງມະຫາຊົນໃນທົ່ວສັງຄົມ. ພິເສດປີນີ້ແມ່ນມີຫຼາກຫຼາຍສີສັນ ແລະ ມີຄວາມຄຶກຄື້ນຕະຫຼອດງານ. ທັງໝົດນັ້ນແມ່ນຍ້ອນຄວາມເອົາໃຈໃສ່ຂອງຄະນະຮັບຜິດຊອບຈັດງານ, ບັນດາອະນຸກຳມະການ, ກຸ່ມບ້ານ ແລະ ບ້ານຕ່າງໆ, ຕະຫຼອດຮອດປະຊາຊົນບັນດາເຜົ່າຊາວເມືອງນາຊາຍທອງ, ຊາວຄ້າຂາຍ, ຫົວໜ່ວຍທຸລະກິດ, ຫ້າງຮ້ານທັງພາກລັດ ແລະ ເອກະຊົນ, ລວມທັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທຸກພາກສ່ວນ ໄດ້ເປັນເຈົ້າການມີສ່ວນຮ່ວມນຳກັນດ້ວຍຄວາມຮັບຜິດຊອບສູງ, ເຊິ່ງເຮັດໃຫ້ງານຕະຫຼາດນັດມີຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ, ສະຫງົບປອດໄພ 100 ສ່ວນຮ້ອຍ ແລະ ບັນລຸຜົນສຳເລັດຕາມລະດັບຄາດໝາຍ. ໃນປີ 2026 ນີ້ ມີຫົວໜ່ວຍທຸລະກິດຢູ່ແຂວງໃກ້ຄຽງ, ເມືອງອ້ອມຂ້າງ ແລະ ພາຍໃນເມືອງເຂົ້າຮ່ວມງານວາງສະແດງຂາຍສິນຄ້າເຖິງ 355 ຮ້ານ, ເຊິ່ງສິນຄ້າທີ່ນຳມາວາງຂາຍໃນງານ ມີມູນຄ່າລວມທັງໝົດ 8 ຕື້ກວ່າກີບ. ງານຕະຫຼາດນັດດັ່ງກ່າວແມ່ນມີລັກສະນະເຕີບໃຫຍ່ຂະຫຍາຍຕົວກວ່າທຸກປີຜ່ານມາ ແລະ ໄດ້ມີສິນຄ້າຫຼາຍປະເພດທີ່ດຶງດູດມວນຊົນພາຍໃນເມືອງ ແລະ ຕ່າງເມືອງພາຍໃນນະຄອນຫຼວງວຽງຈັນ ແລະ ແຂວງໃກ້ຄຽງເຂົ້າມາທ່ຽວຊົມຕະຫຼອດໄລຍະການຈັດງານ. ເວົ້າໄດ້ວ່າເປັນບົດຮຽນອັນລ້ຳຄ່າໃຫ້ແກ່ການຈັດງານໃນປີຕໍ່ໄປ, ທັງເປັນການຊຸກຍູ້ຂະບວນການຜະລິດພາກທຸລະກິດ ແລະ ເປັນການເປີດກວ້າງຕະຫຼາດຈຳໜ່າຍສິນຄ້າ, ການຄ້າ, ການບໍລິການ ແລະ ການທ່ອງທ່ຽວແບບປະສົມປະສານຂອງເມືອງນາຊາຍທອງ ໃຫ້ມີຫຼາຍສີສັນໃໝ່ທີ່ກວ້າງຂວາງກວ່າເກົ່າ, ເປັນການຂັບເຄື່ອນໃຫ້ແກ່ການຜະລິດເປັນສິນຄ້າຕາມນະໂຍບາຍໜຶ່ງບ້ານໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ, ໃຫ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ກ້າວໄປສູ່ການຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ. ໃນຕອນເຊົ້າຂອງວັນທີ 10 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີພິທີເປີດບໍລິການແລ່ນລົດເມດ່ວນ BRT ຢ່າງເປັນທາງການ, ໂດຍການເຂົ້າຮ່ວມຂອງທ່ານ ຄຳສະຫວັນ ໂຄດໄຊ ກຳມະການພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ທ່ານນາງ ອຳໄພວອນ ແກ້ວປະດິດ ຮອງຫົວໜ້າກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ມີຕາງໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ກ່າວວ່າ ລະບົບລົດເມດ່ວນ BRT ຢູ່ນະຄອນຫຼວງວຽງຈັນ ໄດ້ຮັບການອອກແບບລະດັບສາກົນ, ຈຸດປະສົງເພື່ອຍົກລະດັບຄຸນນະພາບລະບົບຂົນສົ່ງສາທາລະນະ, ແນໃສ່ແກ້ໄຂບັນຫາການສັນຈອນແອອັດ, ອຸບັດຕິເຫດຕາມທ້ອງຖະໜົນ, ທັງເປັນການສົ່ງເສີມສະພາບແວດລ້ອມຕົວເມືອງຢູ່ນະຄອນຫຼວງວຽງຈັນ ເພື່ອຮັບປະກັນການບໍລິການເຕັມຮູບແບບໃນມໍ່ໆນີ້. ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງເປັນເອກະພາບສູງເປີດບໍລິການແລ່ນທົດລອງລົດເມດ່ວນ BRT ແບບບໍ່ເກັບເງິນ ເປັນເວລາ 2 ເດືອນ ນັບແຕ່ວັນທີ 10 ມີນາ 2026 ຫາວັນທີ 9 ພຶດສະພາ 2026. ສຳລັບເວລາການໃຫ້ບໍລິການວັນຈັນຫາວັນອາທິດ ເລີ່ມແຕ່ເວລາ 6 ໂມງ 00 ນາທີ ຫາເວລາ 22 ໂມງ 00 ນາທີ, ໃນຊົ່ວໂມງຮີບດ່ວນຕອນເຊົ້າ ເວລາ 6 ໂມງ 00 ນາທີ ຫາ 9 ໂມງ 00 ນາທີ, ຕອນແລງເວລາ 16 ໂມງ ຫາ 18 ໂມງ 00 ນາທີ. ໃນນັ້ນ, ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານແຕ່ລະສະຖານີ ແມ່ນລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ, ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານຢູ່ແຕ່ລະສະຖານີ ແມ່ນ 10 ຫາ 15 ນາທີ, ໂດຍຜູ້ໃຫ້ບໍລິການແມ່ນລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ບໍລິສັດເພັດອະລຸນຂົນສົ່ງສິນຄ້າໂດຍສານທັງພາຍໃນ ແລະ ຕ່າງປະເທດຈຳກັດ. ສ່ວນສາຍທາງ ແລະ ຈຸດສະຖານີແມ່ນເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດ 19 ສະຖານີຄື ດົງໂດກ ຫຼື ມະຫາວິທະຍາໄລແຫ່ງຊາດ, ເຮືອນພັກຊີເກມ, ຊ້າງຄູ, ສະພັງເໝິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ຜາຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICTC, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ໂດຍຈະແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນ. ກ່ຽວກັບຂໍ້ຫ້າມ ແລະ ຂໍ້ຍົກເວັ້ນການນຳໃຊ້ເລນສະເພາະລົດເມ BRT ໃນຊ່ວງເວລາລົດເມດ່ວນ BRT ໃຫ້ບໍລິການ, ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າໃນເລນສະເພາະຂອງລົດເມດ່ວນ BRT. ຜູ້ທີ່ລະເມີດຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຂໍ້ຍົກເວັ້ນສຳລັບຍານພາຫະນະທີ່ສາມາດເຂົ້າແລ່ນ ຫຼື ນຳໃຊ້ເລນສະເພາະລົດເມ BRT ປະກອບມີ ລົດສຸກເສີນ, ໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນທາງລັດຖະການ ທີ່ມີລົດຕຳຫຼວດຈະລາຈອນນຳທາງ ແລະ ລົດຂະບວນທາງການອື່ນໆ ທີ່ໄດ້ຖືກຮັບຮອງຢ່າງເປັນທາງການຂອງອົງການປົກຄອງນະຄອນຫຼວງວຽງຈັນ ໄດ້ຮັບຮອງເປັນແຕ່ລະກໍລະນີສະເພາະໃນໄລຍະເວລາທີ່ແນ່ນອນ. ອະນຸຍາດໃຫ້ຜູ້ຂັບຂີ່ພາຫະນະປະເພດອື່ນໆທີ່ຈຳເປັນ ນຳໃຊ້ເລນລົດ BRT ໃນຊ່ວງເວລາ 22 ໂມງ 1 ນາທີ ຫາ 5 ໂມງ 59 ນາທີ. ຕ້ອງໃຫ້ຮັບປະກັນຄວາມປອດໄພ ຖ້າເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10 ສ່ວນຮ້ອຍຂອງມູນຄ່າທີ່ເສຍຫາຍ ແລະ ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງ. ເມື່ອເວົ້າເຖິງຢາພື້ນເມືອງລາວ, ປັດຈຸບັນແມ່ນໄດ້ຮັບການສົ່ງເສີມຈາກພາກລັດ ແລະ ໜ່ວຍງານທີ່ກ່ຽວຂ້ອງ, ໂດຍສະເພາະແມ່ນສະມາຄົມອະນຸລັກຢາພື້ນເມືອງລາວ ແລະ ສະຖາບັນການແພດ ແລະ ການຢາພື້ນເມືອງ ທີ່ໄດ້ໃຫ້ການຊຸກຍູ້ສົ່ງເສີມໝໍຢາພື້ນເມືອງໃນລາວ, ລວມໄປເຖິງຜະລິດຕະພັນຢາພື້ນເມືອງລາວໃຫ້ມີຄຸນນະພາບ, ຕອບສະໜອງຕໍ່ສັງຄົມທີ່ມີການຫັນມາຊົມໃຊ້ຢາພື້ນເມືອງຫຼາຍຂຶ້ນ ໃນການປິ່ນປົວພະຍາດຕ່າງໆ ຄືດັ່ງຜະລິດຕະພັນຢາພື້ນເມືອງລາວ ກາຫົງຄຳ ເຊິ່ງເປັນຜະລິດຕະພັນໜຶ່ງທີ່ໄດ້ຮັບການສານຕໍ່ໂດຍການນຳເອົາສູດຢາພື້ນເມືອງຈາກລຸ້ນບັນພະບຸລຸດມາພັດທະນາໃຫ້ກາຍເປັນຜະລິດຕະພັນຢາພື້ນເມືອງທີ່ທັນສະໄໝຂຶ້ນ, ສາມາດຈຳໜ່າຍແກ່ສັງຄົມໄດ້ຢ່າງກວ້າງຂວາງມາເປັນເວລາ 5 ຫາ 6 ປີ. ເຊິ່ງທ່ານ ພົນ ທຳມະວົງ ເຈົ້າຂອງຜະລິດຕະພັນຢາພື້ນເມືອງລາວ ກາຫົງຄຳ ໄດ້ ດ້ໃຫ້ສຳພາດວ່າ ຜະລິດຕະພັນຢາພື້ນເມືອງຂອງເພິ່ນ ແມ່ນເປັນຜະລິດຕະພັນໜຶ່ງທີ່ເປັນຄວາມພາກພູມໃຈຂອງຕົນເອງ, ໂດຍການຄິດຄົ້ນ ແລະ ນຳເອົາສູດມາຈາກບັນພະບຸລຸດ, ບວກກັບເຂົ້າຮ່ວມການຝຶກອົບຮົມຫາຄວາມຮູ້ເພີ່ມເຕີມ ຈາກສະຖາບັນການແພດ ແລະ ການຢາພື້ນເມືອງ, ຈຶ່ງນຳມາຂະຫຍາຍຕໍ່ໃຫ້ເປັນກິດຈະການ ກາຍເປັນຜະລິດຕະພັນຢາພື້ນເມືອງ ຈຳໜ່າຍປິ່ນປົວຄົນເຈັບໃນທົ່ວສັງຄົມ. ປັດຈຸບັນມີຜະລິດຕະພັນຫຼາກຫຼາຍທີ່ຄວບຄຸມການປິ່ນປົວພະຍາດຕ່າງໆ ທັງໝົດ 14 ລາຍການ, ເປັນຕົ້ນແມ່ນຢາປິ່ນປົວພະຍາດຍິງຊາຍ, ປິ່ນປົວມົດລູກ, ປິ່ນປົວກະເພາະ, ຫົວໃຈ, ໜິ້ວ ແລະ ພະຍາດອື່ນໆ. ທີ່ໄປທີ່ມາຂອງຢາພື້ນເມືອງລາວກຳຄຳນີ້ເນາະ ກະແມ່ນຈາກພໍ່ແມ່ເນາະ ທີ່ເພິ່ນໃຊ້ໃນການປິ່ນປົວມາຫຼາຍປີແລ້ວເນາະ ທີ່ວ່າປິ່ນປົວນຳບ້ານນຳເມືອງຫັ້ນນະ ເພາະວ່າຫຼາຍທ່ານຫຼາຍຄົນເພິ່ນເອົາໄປກິນແລ້ວມັນດີເນາະ. ຫຼັງຈາກນັ້ນເພິ່ນກໍໃຫ້ເຮົາສືບທອດເນາະ ເພື່ອຢາກໃຫ້ອະນຸລັກນັ້ນແຫຼະເນາະ ຢາທີ່ເພິ່ນມັນດີຫັ້ນນະ ຢາກໃຫ້ເຮົາສືບທອດຕໍ່ມາເນາະ. ຕົກມາໄລຍະໜຶ່ງເນາະ ເຮົາກໍໄດ້ມາຂະຫຍາຍ ຫຼືວ່າກິດຈະການຂອງເພິ່ນຫັ້ນເນາະ ກິດຈະການຂອງເພິ່ນ ເພາະວ່າຂະຫຍາຍເພື່ອໄປພັດທະນາໃຫ້ມັນ ໃຫ້ສັງຄົມໃຫ້ນຳໃຊ້ຫຼາຍຂຶ້ນເນາະ. ໄດ້ໄປຝຶກອົບຮົມຢູ່ສະຖາບັນການແພດການຢາພື້ນເມືອງເນາະ ເພິ່ນກະໄດ້ສອນວິທີການນຳໃຊ້ຢາເນາະ ການປຸງແຕ່ງຢາແນວໃດຊິໃຫ້ມັນຖືກວິທີຫັ້ນແຫຼະເນາະ. ກໍຄືບາງພືດເນາະ ທີ່ວ່າມັນເປັນພິດຈັ່ງຊີ້ເນາະ ເຮົາຈະໃສ່ປະລິມານເທົ່າໃດ ເພື່ອໃຫ້ເຂົ້າສູ່ຜູ້ບໍລິໂພກຫັ້ນນະ ບໍ່ມີຜົນກະທົບຕໍ່ຮ່າງກາຍເນາະ. ເພາະວ່າທຸກສະໝຸນໄພເນາະ ກັບພືດທີ່ເປັນຢາ ສ່ວນຫຼາຍມັນກະມີພິດເນາະ. ສະນັ້ນແລ້ວເຮັດຈັ່ງໃດທີ່ວ່າໃຫ້ເຮົາ ເອີ້ນວ່າ ຈະໃສ່ປະລິມານເທົ່າໃດທີ່ໃຫ້ຜູ້ບໍລິໂພກ ບໍ່ໃຫ້ມັນມີຜົນກະທົບຕໍ່ຮ່າງກາຍ. ທາງສະຖາບັນການແພດເພິ່ນກະໄດ້ສອນ ໄດ້ຮຽນຮູ້ຫຼາຍຢ່າງເນາະ ບໍ່ວ່າຈະເລື່ອງການເກັບວັດຖຸດິບແນວໃດຊິໄດ້ຄຸນນະພາບ ການຕາກຢາໃດເນາະ ແລະກະການຮັກສາອຸນຫະພູມໃນການເກັບຜະລິດຫັ້ນເນາະ. ອັນນີ້ແມ່ນເຮົາໄດ້ໄປສຶກສາເອົາຄວາມຮູ້ເພື່ອມາພັດທະນາຂອງຢາພື້ນເມືອງລາວກາວົງຄຳນີ້ເນາະ. ແລະຫຼັງຈາກນັ້ນໄດ້ໄປສຶກສາຢູ່ທີ່ ສປ ຈີນເນາະ ໄດ້ໄປຮຽນຮູ້ກັບຫຼາຍປະເທດທີ່ໄປຮ່ວມເນາະ ກໍຄືອາຊຽນເຮົານີ້ ກ່ຽວກັບຢາພື້ນເມືອງເນາະ ໄດ້ຮຽນຮູ້ເກັບກ່ຽວປະສົບການ ເພື່ອມາປັບປຸງ ຫຼື ພັດທະນາໃຫ້ຂອງເຮົາມັນດີຂຶ້ນກວ່າເກົ່າ. ອັນນີ້ກໍຄືທີ່ໄປທີ່ມາຂອງຢາພື້ນເມືອງລາວກາວົງຄຳນີ້. ເຮົາທີ່ໄດ້ມາເຮັດກັບຢາພື້ນເມືອງນີ້ເນາະ ຜົນຕອບຮັບ ຫຼືວ່າສັງຄົມໄດ້ນຳໃຊ້ຫຼາຍຂຶ້ນເນາະ ເພາະວ່າທຸກຄົນກໍມີບັນຫາດ້ານສຸຂະພາບເນາະ ແລະມາຊົມໃຊ້ຢາພື້ນເມືອງນີ້ກໍຫຼາຍຂຶ້ນເນາະ. ປັດຈຸບັນນີ້ກໍຄືທາງຫ້ອງປຸງແຕ່ງເຮົາເນາະ ໄດ້ຜະລິດຢາພື້ນເມືອງນີ້ມີຢູ່ 14 ລາຍການເນາະ 14 ລາຍການ. ໜຶ່ງກໍຄືປົວພະຍາດຕິດຕໍ່ທາງເພດສຳພັນ, ປົວມົດລູກ ແລ້ວກະປົວກະເພາະ ແລ້ວກະປົວຫົວໃຈ ແລ້ວກະປົວໜິ້ວເນາະ ແລ້ວປົວປອດ ແລ້ວກະມີຫຼາຍສະໝຸນໄພທີ່ເຮົາຜະລິດຈຳໜ່າຍເນາະ. ສ່ວນຫຼາຍວັດຖຸດິບນີ້ເນາະ ເຮົາກະເບິ່ງພື້ນທີ່ແຕ່ລະເຂດແຕ່ລະແຂວງ ເພາະວ່າບາງພືດມັນສ່ວນຫຼາຍກະເອົາມາແຕ່ພາກໃຕ້ເນາະ ພາກໃຕ້ຂອງເຮົາພຸ້ນແຫຼະ. ບາງບ່ອນເຮົາກໍຕ້ອງໄດ້ສັ່ງທາງພາກເໜືອ ເພາະວ່າອຸນຫະພູມຂອງຢາມັນບໍ່ຄືກັນຈັ່ງຊີ້ນະ ພືດທີ່ເປັນຢາທີ່ມັນມີ ມັນບໍ່ຄືກັນເນາະ. ອັນນີ້ຄືເຮົາຕ້ອງໄດ້ສັ່ງຫຼາຍແຂວງ ທີ່ວ່າປະຊາຊົນທີ່ວ່າເກັບໃຫ້ເຮົາຫັ້ນເນາະ. ກໍຄືທາງໂຮງງານເຮົານີ້ເນາະ ກໍໄດ້ຜະລິດຈຳໜ່າຍທີ່ວ່າຕອບໂຈດ ຫຼືວ່າສັງຄົມເນາະ ທີ່ວ່າໄດ້ຊົມໃຊ້ຫຼາຍ ທີ່ວ່າເຮົາສະເລ່ຍມາ ຫຼືວ່າເກັບສະຖິຕິໄດ້ເນາະ ແຕ່ການຜະລິດມາແຕ່ເດືອນແຕ່ລະປີ ກໍຄືປົວພະຍາດຕິດຕໍ່ທາງເພດສຳພັນເນາະ ແລ້ວກໍປົວມົດລູກ, ປົວຫົວໃຈ ແລ້ວກໍປົວກະເພາະ ແລ້ວກໍມີຫຼາຍສະໝຸນໄພທີ່ວ່າລູກຄ້າທີ່ນຳໃຊ້ມີຄວາມນິຍົມຫຼາຍກວ່ານະ. ມາດຕະຖານໃນການຜະລິດຢູ່ໂຮງງານເຮົານີ້ເນາະ ໜຶ່ງມານີ້ເຮົາໃສ່ໃຈເລື່ອງຄຸນນະພາບ ແລ້ວກະການຮັກສາວັດຖຸດິບ ການເກັບວັດຖຸດິບໃຫ້ໄດ້ມາດຕະຖານເນາະ ເພາະວ່າເຮົາຈະເກັບວັດຖຸດິບໃນຊ່ວງລະດູແລ້ງເນາະ ເພາະວ່າລະດູຝົນມັນບໍ່ແຫ້ງເນາະ ເຮົາຕ້ອງເກັບລະດູແລ້ງ ເພື່ອມາໄວ້ຊາມ ເພື່ອມາປຸງແຕ່ງຢາເນາະ ແລະກະໃສ່ໃຈເລື່ອງຜູ້ທີ່ບໍລິໂພກເນາະ ອັນນີ້ຄືມາດຕະຖານເຮົາເນາະ ເພາະວ່າເຮົາອ້າງອີງຈາກ ກໍຄືທີ່ຮຽນມາເນາະ ຢູ່ສະຖາບັນການແພດ ເລື່ອງການເກັບວັດຖຸດິບ ເຮົາຕ້ອງໄດ້ມາດຕະຖານເນາະ ໃນການນຳໃຊ້ເນາະ. ປັດຈຸບັນນີ້ຄືເຮົາຈຳໜ່າຍແຕ່ລະແຂວງເນາະ ທົ່ວປະເທດເນາະ ແລ້ວກະມີ ເພາະວ່າຕົກມາໃນໄລຍະນີ້ ເຮົາກະມີຈຳໜ່າຍທາງດ້ານສື່ອອນລາຍ ຄືທາງເຟສບຸກນຳເນາະ ອັນນີ້ຄືການຈຳໜ່າຍຂອງພວກເຮົາເນາະ. ສຳລັບໃຜທີ່ວ່າສົນໃຈຢາກໄດ້ຢາພື້ນເມືອງເຮົາເນາະ ໄປຮັກສາຫັ້ນນະ ກະສາມາດຕິດຕໍ່ຫາໄດ້ ກໍຄືທາງເຟສບຸກເນາະ ຂຽນເຂົ້າໄປຢາພື້ນເມືອງລາວກາວົງຄຳ ແລ້ວກະຕິກຕັອກເນາະ ແລ້ວກະເບີໂທ 9994698 ເນາະ ອັນນີ້ແມ່ນຊ່ອງທາງການຕິດຕໍ່ຫາພວກເຮົາເນາະ. ໂຕນີ້ຖ້າວ່າຫຼາຍທ່ານຫຼາຍຄົນທີ່ວ່າຢາກມາສຶກສາຮຽນຮູ້ກ່ຽວກັບຢາພື້ນເມືອງ ເຮົາກໍສາມາດສອນເນາະ ສອນໃຫ້ວ່າການນຳໃຊ້ຢາເນາະ ການເກັບວັດຖຸດິບ ພືດທີ່ເປັນຢາເນາະ ເພາະວ່າພືດແຕ່ລະຊະນິດມັນບໍ່ຄືກັນເດ້. ອັນນີ້ເຮົາຮັບສອນໃຫ້ເນາະ ແນະນຳໃຫ້ເນາະ. ນອກຈາກນີ້ ທ່ານຍັງໃຫ້ຮູ້ຕື່ມອີກວ່າ ປັດຈຸບັນສັງຄົມລາວເຮົາຖືວ່າຫັນມາຊົມໃຊ້ຢາພື້ນເມືອງຫຼາຍຂຶ້ນ ແລະ ໝໍຢາພື້ນເມືອງລາວກໍພະຍາຍາມຄິດຄົ້ນ ແລະ ຜະລິດຢາອອກມາຮັບໃຊ້ສັງຄົມໃຫ້ໄດ້ທັງປະລິມານ ແລະ ຄຸນນະພາບ ຄືການນຳໃຊ້ຊັບພະຍາກອນທຳມະຊາດໃຫ້ເກີດຜົນປະໂຫຍດສູງສຸດ. ຖ້າຫາກທ່ານໃດຢາກຈະລອງນຳໃຊ້ຜະລິດຕະພັນຢາພື້ນເມືອງລາວກາຫົງຄຳ ແມ່ນສາມາດເຂົ້າໄປຕິດຕາມໄດ້ທີ່ເພຈເຟສບຸກ ຢາພື້ນເມືອງລາວກາຫົງຄຳ ແລະ ທາງຕິກຕັອກ ມີທັງຈຳໜ່າຍ ແລະ ໃຫ້ຄວາມຮູ້ກ່ຽວກັບຢາພື້ນເມືອງ ຫຼື ຖ້າຫາກທ່ານໃດຢາກຈະຮູ້ຈັກສູດການຜະລິດຢາພື້ນເມືອງ ກໍສາມາດໄປສຶກສານຳເພິ່ນໄດ້. ພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ລັດຖະບານໄດ້ກຳນົດທິດທາງການພັດທະນາ ໂດຍເນັ້ນໃສ່ການສ້າງເສດຖະກິດເອກະລາດ ແລະ ເປັນເຈົ້າຕົນເອງ, ຮັກສາຄວາມໝັ້ນຄົງທາງເສດຖະກິດມະຫາພາກ, ຄວບຄຸມເງິນເຟີ້, ສົ່ງເສີມການຜະລິດ, ການຄ້າ ແລະ ການລົງທຶນ, ພັດທະນາຊັບພະຍາກອນມະນຸດ ຄວບຄູ່ໄປກັບການປົກປ້ອງ, ຄຸ້ມຄອງສິ່ງແວດລ້ອມ, ຮັບປະກັນຄວາມສະເໝີພາບທາງສັງຄົມ ແລະ ການເຕີບໂຕຢ່າງຍືນຍົງ. ສ່ວນໃນໄລຍະ 5 ປີຜ່ານມາ, ລັດຖະບານແມ່ນໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຟື້ນຟູເສດຖະກິດ, ໂດຍສຸມໃສ່ຊຸກຍູ້ການຜະລິດ ແລະ ການບໍລິການໃຫ້ສືບຕໍ່ຂະຫຍາຍຕົວ, ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ຕິດພັນກັບການປ່ອຍສິນເຊື່ອເພື່ອຟື້ນຟູເສດຖະກິດ, ການປະຕິບັດໂຄງການທົດລອງແຮ່ທາດ, ການສົ່ງເສີມການທ່ອງທ່ຽວ, ການປັບປຸງການບໍລິການຂົນສົ່ງພາຍໃນ ແລະ ຕ່າງປະເທດ ແລະ ອື່ນໆ, ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນ GDP ຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ເຊິ່ງບັນລຸຄາດໝາຍທີ່ວາງໄວ້ 4 ສ່ວນຮ້ອຍຂຶ້ນໄປ. GDP ຕໍ່ຫົວຄົນບັນລຸໄດ້ 2,138 ໂດລາສະຫະລັດ. ໃນນີ້ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9 ສ່ວນຮ້ອຍ, ກວມເອົາ 19.4 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7 ສ່ວນຮ້ອຍ, ກວມ 32.5 ສ່ວນຮ້ອຍ. ຂະແໜງບໍລິການຂະຫຍາຍຕົວສະເລ່ຍ 4.5 ສ່ວນຮ້ອຍ, ກວມ 36.6 ສ່ວນຮ້ອຍ. ຂະແໜງພາສີອາກອນຂະຫຍາຍຕົວສະເລ່ຍ 3.8 ສ່ວນຮ້ອຍ, ກວມເອົາ 11.5 ສ່ວນຮ້ອຍຂອງ GDP. ມູນຄ່າການຜະລິດໄຟຟ້າພະລັງງານໄດ້ 262,848 ຕື້ກວ່າກີບ, ມູນຄ່າການຜະລິດແຮ່ທາດ 179,755 ຕື້ກີບ, ສາມາດຂົນສົ່ງສິນຄ້າໄດ້ 60 ລ້ານໂຕນ. ດ້ານງົບປະມານແຫ່ງລັດ, ລັດຖະບານໄດ້ຕັ້ງໜ້າປັບປຸງກົນໄກ, ລະບຽບການ ແລະ ຫັນເປັນທັນສະໄໝ, ຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາ ແລະ ຕ້ານການຮົ່ວໄຫຼຂອງງົບປະມານ, ມອບຄວາມຮັບຜິດຊອບໃຫ້ທ້ອງຖິ່ນຫຼາຍຂຶ້ນ ແລະ ອື່ນໆ, ເຮັດໃຫ້ສາມາດເກັບລາຍຮັບງົບປະມານໄດ້ເກີນແຜນ 5 ປີຊ້ອນ, ເຊິ່ງໃນ 5 ປີມີລາຍຮັບງົບປະມານທັງໝົດ 251,910 ຕື້ກີບ, ໄດ້ປະຕິບັດມາດຕະການຕ່າງໆ ເພື່ອແກ້ໄຂໜີ້ສິນສາທາລະນະ, ເຮັດໃຫ້ລະດັບໜີ້ສິນຫຼຸດລົງຈາກ 112 ສ່ວນຮ້ອຍຂອງ GDP ໃນປີ 2022 ມາເປັນ 88 ສ່ວນຮ້ອຍຂອງ GDP ໃນປີ 2025. ພິທີມອບຮັບຢ່າງເປັນທາງການ ໂຮງງານບຳບັດນ້ຳເປື້ອນນະຄອນຫຼວງວຽງຈັນ ແລະ ລະບົບສາຍທໍ່ສົ່ງນ້ຳເປື້ອນດ້ວຍເຕັກໂນໂລຊີການບຳບັດ 26,000 ແມັດກ້ອນຕໍ່ວັນ ແລະ ໂຄງສ້າງທີ່ຮອງຮັບໄດ້ 52,000 ແມັດກ້ອນຕໍ່ວັນ, ໂດຍທຶນກູ້ຢືມບໍ່ມີດອກເບ້ຍ ແຕ່ມີເງື່ອນໄຂຈາກລັດຖະບານ ແລະ ປະຊາຊົນຮົງກາລີ ໄດ້ຈັດຂຶ້ນໃນວັນທີ 4 ກຸມພາ 2026 ນີ້ ທີ່ບ້ານຂາມງອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາລີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານວ່າ ໂຄງການບຳບັດນ້ຳເປື້ອນນະຄອນຫຼວງວຽງຈັນ ໄດ້ຮັບງົບປະມານກູ້ຢືມບໍ່ມີດອກເບ້ຍ ຈາກລັດຖະບານຮົງກາລີ, ເຊິ່ງລັດຖະບານລາວໄດ້ອະນຸມັດໃຫ້ກະຊວງການເງິນເຊັນສັນຍາເງິນກູ້ຢືມບໍ່ມີດອກເບ້ຍ ແຕ່ມີເງື່ອນໄຂກັບທະນາ ນາຄານເພື່ອການສົ່ງອອກນຳເຂົ້າຮົງກາລີ ມູນຄ່າການກູ້ຢືມ 100 ລ້ານໂດລາສະຫະລັດ ແລະ ອົງການປົກຄອງນະຄອນຫຼວງວຽງຈັນ ໄດ້ເຊັນສັນຍາທາງດ້ານການຄ້າກັບສະມາຄົມໂຄງການນ້ຳຮົງກາລີ-ລາວ ໂດຍແມ່ນບໍລິສັດລາວໂປຣເຈັກ. ໂຄງການແມ່ນມີກຳນົດເວລາການຈັດຕັ້ງປະຕິບັດ 4 ປີ ແລະ ໄດ້ມີການຕໍ່ສັນຍາການຄ້າ ແລະ ສັນຍາເງິນກູ້ຢືມເພີ່ມຕື່ມມາຮອດເດືອນມີນາ 2026. ການກໍ່ສ້າງຂະຫຍາຍໂຄງການບຳບັດນ້ຳເປື້ອນເພີ່ມຕື່ມ ດ້ວຍຄວາມອາດສາມາດບຳບັດນ້ຳເປື້ອນໄດ້ 26,000 ແມັດກ້ອນຕໍ່ວັນ, ສ່ວນໂຄງສ້າງແມ່ນສາມາດຮັບໄດ້ 52,000 ແມັດກ້ອນຕໍ່ວັນ, ໄດ້ເລີ່ມລົງມືກໍ່ສ້າງໃນຕົ້ນປີ 2023 ເຊິ່ງມີສາມອົງປະກອບຫຼັກຄື ກໍ່ສ້າງໂຮງງານບຳບັດນ້ຳເປື້ອນ ພ້ອມດ້ວຍເຕັກໂນໂລຊີການກໍ່ສ້າງ, ຕິດຕັ້ງລະບົບສາຍທໍ່ຮັບນ້ຳເປື້ອນຈາກຕົວເມືອງ, ພື້ນທີ່ຮັບນ້ຳເປື້ອນຮ່ອງແກ່ດ້ວຍທໍ່ HDPE ຟີ 400 ມິລລີແມັດ, ໄຫຼຕາມແຮງໂນ້ມຖ່ວງ, ມີຄວາມຍາວ 7,369 ແມັດ ແລະ ທໍ່ HDPE ຟີ 800 ມິລລີແມັດ, ໄຫຼດ້ວຍແຮງດັນສູງ, ມີຄວາມຍາວ 7,142 ແມັດ. ການກໍ່ສ້າງສະຖານີສູບສົ່ງນ້ຳເປື້ອນຈາກຕົວເມືອງເກົ້າຈຸດ. ການສຳຫຼວດອອກແບບ ແລະ ກໍ່ສ້າງ ແມ່ນບໍລິສັດລາວໂປຣເຈັກເປັນເຈົ້າການທັງໝົດໃນການຈັດຫາບັນດາບໍລິສັດ, ເຊິ່ງມີບໍລິສັດອອກແບບ KC, ບໍລິສັດທີ່ປຶກສາ QZRT ແລະ ບໍລິສັດໄພຊະຄອນລາວ, ບໍລິສັດກໍ່ສ້າງພາຍໃນແມ່ນບໍລິສັດ SPS ແລະ ບໍລິສັດຕ່າງປະເທດຈຳນວນໜຶ່ງ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ຄະນະກຳມະການຈາກພາກສ່ວນທີ່ກ່ຽວຂ້ອງມີພາລະບົດບາດ ຕິດຕາມກວດກາໃຫ້ໄປຕາມມາດຕະຖານເຕັກນິກທີ່ກຳນົດໄວ້, ອຳນວຍຄວາມສະດວກ ແລະ ຊຸກຍູ້ໃຫ້ວຽກງານໄປຕາມແຜນການທີ່ກຳນົດໄວ້. ການກໍ່ສ້າງແມ່ນປະຕິບັດຕາມມາດຕະຖານ EU. ການຜະລິດຊິ້ນສ່ວນວັດຖຸອຸປະກອນ, ເຄື່ອງຈັກ, ເຕັກໂນໂລຊີຕ່າງໆ ແມ່ນນຳເຂົ້າຈາກປະເທດຮົງກາລີ. ການກໍ່ສ້າງໂຮງງານບຳບັດນ້ຳເປື້ອນແມ່ນໃຊ້ລະບົບ Moving Bed Bioreactor ໂດຍມີການອອກແບບກໍ່ສ້າງມີເຈັດອົງປະກອບຄື ໜຶ່ງ ອາຄານອ່າງດັກຂີ້ເຫຍື້ອ ແລະ ກອງຊາຍ, ອາຄານອ່າງບຳບັດນ້ຳເປື້ອນ, ອາຄານອ່າງປັບຄວາມຂຸ້ນຂອງຕະກອນສອງອາຄານ, ອາຄານແຍກຕະກອນ, ອ່າງຂ້າເຊື້ອດ້ວຍລັງສີ UV, ອາຄານຕາກແຫ້ງຕະກອນສອງອາຄານ, ອາຄານຫ້ອງການ, ຫ້ອງທົດລອງ. ໂຄງສ້າງຂອງອ່າງບຳບັດສາມາດຮອງຮັບການບຳບັດໄດ້ 52,000 ແມັດກ້ອນຕໍ່ວັນ, ໝາຍຄວາມວ່າໂຮງງານບຳບັດນ້ຳເປື້ອນສາມາດຕິດຕັ້ງເຕັກໂນໂລຊີເພື່ອຂະຫຍາຍໄດ້ຕື່ມອີກ 26,000 ແມັດກ້ອນຕໍ່ວັນ. ມາຮອດປັດຈຸບັນ, ການກໍ່ສ້າງທີ່ເປັນໜ້າວຽກຕົ້ນຕໍຫຼັກແມ່ນສຳເລັດ 99%, ຍັງເຫຼືອແຕ່ວຽກເກັບບາງໜ້າວຽກ ແລະ ວຽກກະກຽມເອກະສານເພື່ອມອບຮັບຢ່າງເປັນທາງການໃນກາງເດືອນມີນາ 2026 ນີ້ ແລະ ໂຄງການຍັງຈະໄດ້ສືບຕໍ່ຮັບປະກັນ 18 ເດືອນ. ໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ກ່າວມີຄຳເຫັນຕໍ່ພິທີ ໂດຍໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງລັດຖະບານຮົງກາລີ ທີ່ເຫັນໄດ້ຄວາມສຳຄັນຂອງວຽກງານການຄຸ້ມຄອງບໍລິຫານຈັດການນ້ຳຢູ່ນະຄອນຫຼວງວຽງຈັນ ແລະ ຫວັງຢ່າງຍິ່ງວ່າ ລັດຖະບານຮົງກາລີ ໂດຍສະເພາະແມ່ນນະຄອນຫຼວງບູດາເປດ ເຊິ່ງເປັນນະຄອນມິດຕະພາບຂອງນະຄອນຫຼວງວຽງຈັນ ຈະສືບຕໍ່ເພີ່ມທະວີການຊ່ວຍເຫຼືອ ແລະ ການຮ່ວມມືໃນຫຼາຍຂົງເຂດວຽກງານອື່ນໆອີກ, ໂດຍສະເພາະໃນວຽກງານຂະຫຍາຍລະບົບນ້ຳປະປາຢູ່ນະຄອນຫຼວງວຽງຈັນ ເພື່ອເປັນການເພີ່ມສາຍພົວພັນ ແລະ ມິດຕະພາບແຫ່ງການຮ່ວມມືໃຫ້ຫຼາຍຂຶ້ນຕື່ມ, ພ້ອມທັງຕີລາຄາສູງຕໍ່ຜົນສຳເລັດຂອງໂຄງການ. ຂຶ້ນໄປ, GDP ຕໍ່ຫົວຄົນບັນລຸໄດ້ 2,138 ໂດລາ, ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9%, ກວມ 19.4% ຂອງ GDP, ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7%, ກວມ 32.5%, ຂະແໜງບໍລິການຂະຫຍາຍຕົວສະເລ່ຍ 4.5%, ກວມ 36.6%, ຂະແໜງພາສີອາກອນຂະຫຍາຍຕົວສະເລ່ຍ 3.8%, ກວມ 11.5% ຂອງ GDP. ສຳລັບດ້ານການຜະລິດ ແລະ ການບໍລິການມີການຂະຫຍາຍຕົວດີ, ຜົນເດັ່ນແມ່ນການຜະລິດເຂົ້າປະຕິບັດໄດ້ 18.9 ລ້ານໂຕນ, ສະເລ່ຍ 3.7 ລ້ານໂຕນຕໍ່ປີ, ຜະລິດພືດເປັນສິນຄ້າໄດ້ 9.5 ລ້ານໂຕນຕໍ່ປີ, ການຜະລິດເຂົ້າ, ຊີ້ນ, ໄຂ່ ແລະ ປາ ສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນໄດ້ໂດຍພື້ນຖານ ແລະ ສົ່ງອອກຜະລິດຕະພັນກະສິກຳ ແລະ ປ່າໄມ້ໄດ້ 7.8 ຕື້ໂດລາ. ມູນຄ່າການຜະລິດພະລັງງານໄຟຟ້າເພີ່ມຂຶ້ນສະເລ່ຍ 26% ຕໍ່ປີ, ມູນຄ່າການຜະລິດແຮ່ທາດເພີ່ມຂຶ້ນສະເລ່ຍ 39% ຕໍ່ປີ. ດ້ານງົບປະມານແຫ່ງລັດ, ລັດຖະບານໄດ້ຕັ້ງໜ້າປັບປຸງກົນໄກ, ລະບຽບການ ແລະ ຫັນເປັນທັນ ນສະໄໝ, ຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາ ແລະ ຕ້ານການຮົ່ວໄຫຼຂອງງົບປະມານ, ມອບຄວາມຮັບຜິດຊອບໃຫ້ທ້ອງຖິ່ນຫຼາຍຂຶ້ນ ແລະ ອື່ນໆ, ເຮັດໃຫ້ສາມາດເກັບລາຍຮັບງົບປະມານໄດ້ເກີນແຜນ 5 ປີຊ້ອນ. ໃນ 5 ປີ ມີລາຍຮັບງົບປະມານທັງໝົດ 200,000 ຕື້ກີບ, ເທົ່າກັບ 18% ຂອງ GDP. ໃນດ້ານການຄຸ້ມຄອງເງິນຕາ ໄດ້ເອົາໃຈໃສ່ຄຸ້ມຄອງເງິນຕາດ້ວຍມາດຕະການຕ່າງໆ ເປັນຕົ້ນ ການດຳເນີນນະໂຍບາຍເງິນຕາແບບປະສົມປະສານ, ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດ ທີ່ມີການຄຸ້ມຄອງຂອງລັດທີ່ມີຄວາມຍືດຫຍຸ້ນກວ່າເກົ່າ, ໄດ້ປັບປຸງກົນໄກການຄຸ້ມຄອງການແລກປ່ຽນເງິນຕາຕ່າງປະເທດ ແລະ ເຂັ້ມງວດການຄຸ້ມຄອງເງິນຕາຕ່າງປະເທດໃຫ້ຜ່ານທະນາຄານຫຼາຍຂຶ້ນ, ເຮັດໃຫ້ອັດຕາເງິນເຟີ້ຫຼຸດລົງຈາກ 22.96% ໃນປີ 2022 ມາເປັນ 8.3% ໃນປີ 2025. ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນສະຖານບູຮານວັດພູ ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ປະລິນຍາເອກ ອາລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ, ມີພະເຖລະນຸເຖລະ, ບັນດາການນຳຈາກສູນກາງ ຕະຫຼອດຮອດມວນຊົນຊາວລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ ໄດ້ຂຶ້ນກ່າວມີຄຳເຫັນວ່າ ໃນໄລຍະຜ່ານມາ ພັກ ແລະ ລັດຖະບານ ກໍຄືແຂວງຈຳປາສັກ ຍາມໃດກໍໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ຢ່າງຕັ້ງໜ້າ ໃນການອະນຸລັກ, ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ໂດຍສະເພາະເພື່ອວັດທະນະທຳທາງດ້ານປູຊະນີຍະສະຖານ ຜາສາດຫີນວັດພູ, ໂດຍມີການຈັດງານສະເຫຼີມສະຫຼອງບຸນນະມັດສະການຜາສາດຫີນວັດພູຈຳປາສັກໃນທຸກໆປີ ໃນມື້ຂຶ້ນ 15 ຄ່ຳເດືອນ 3 ເຊິ່ງເປັນສະຖານທີ່ອາລິຍະທຳບູຮານເກົ່າແກ່ທາງດ້ານປະຫວັດສາດ ແລະ ວັດທະນະທຳຂອງຊາດລາວເຮົາ, ແມ່ນກຸ່ມສະຖານບູຮານທີ່ຖືກຮັບຮູ້ ແລະ ມີຊື່ສຽງມາເປັນເວລາຫຼາຍພັນປີ, ເປັນຕົວແທນອັນສຳຄັນທາງດ້ານສະຖາປັດຕະຍະກຳໃນສະໄໝກ່ອນ ແລະ ສະຖານບູຮານວັດພູຈຳປາສັກແຫ່ງນີ້ ໄດ້ຖືກສ້າງຂຶ້ນໃນລະຫວ່າງສະຕະວັດທີ 7 ແຫ່ງຄຣິສຕະສັກກະລາດ, ເຊິ່ງໄດ້ມີການສືບຕໍ່ບູລະນະປະຕິສັງຂອນເປັນແຕ່ລະໄລຍະ, ອະນຸລັກຮັກສາໃຫ້ສົມບູນຄົບຖ້ວນ. ເມື່ອກ່ອນສະຖານທີ່ບູຮານແຫ່ງນີ້ ແມ່ນເຄີຍຈັດງານບູຊາພະສິວະໃນຄືນພະຈັນເຕັມດວງ, ຄືນວັນເພັງຂອງເດືອນ 3 ເຊິ່ງເອີ້ນຄືນນັ້ນວ່າ ສີວະຣາຕີ, ເປັນງານບູຊາບວງສວງເທບພະເຈົ້າ. ມາຮອດສະຕະວັດທີ 13 ອິດທິພົນຂອງສາສະໜາພຸດໄດ້ແຜ່ລາມເຂົ້າມາ ແລະ ເຊື່ອມເຂົ້າກັບສາສະໜາຮິນດູ. ສະຖານທີ່ບູຮານແຫ່ງນີ້ຈຶ່ງໄດ້ມີການສ້າງພະພຸດທະຮູບຂຶ້ນມາ ເພື່ອສັກກາລະບູຊາໄປຄວບຄູ່ກັບມີແທ່ນສີວະລຶງຄະ ທີ່ເປັນຕົວແທນໃຫ້ແກ່ພະສີວະ ເທບພະເຈົ້າຂອງສາສະໜາຮິນດູ. ການຈັດງານຢູ່ສະຖານທີ່ບູຮານແຫ່ງນີ້ ແລະ ວັນດຽວກັນນີ້ ຈຶ່ງໄດ້ຄ່ອຍໆປັບປ່ຽນມາເປັນງານວັນບຸນສຳຄັນທາງພຸດທະສາສະໜາ, ໂດຍເປັນວັນມາຄະບູຊາ, ບຸນນະມັດສະການຜາສາດຫີນວັດພູຈຳປາສັກ ຈົນຮອດປັດຈຸບັນນີ້. ພ້ອມນີ້ຍ້ອນຄວາມເອົາໃຈໃສ່ຂອງພາກລັດ ແລະ ຄວາມເປັນເຈົ້າການຂອງພໍ່ແມ່ປະຊາຊົນບັນດາເຜົ່າ ໃນການອະນຸລັກປົກປັກຮັກສາ, ຈຶ່ງເຮັດໃຫ້ກຸ່ມຜາສາດຫີນວັດພູຖືກຮັບຮອງຈົດເຂົ້າທະບຽນມໍລະດົກໂລກ ໂດຍອົງການຢູເນສໂກ ໃນວັນທີ 16 ທັນວາ 2001 ເຊິ່ງມາຮອດປັດຈຸບັນກໍເປັນເວລາຄົບຮອບ 25 ປີພໍດີ. ພາຍໃນງານປີນີ້ປະກອບມີຫຼາກຫຼາຍກິດຈະກຳທີ່ໜ້າສົນໃຈ ເປັນຕົ້ນພິທີເປີດທີ່ຍິ່ງໃຫຍ່ຕະການຕາດ້ວຍລະບົບແສງສີສຽງ, ປະຫວັດຄວາມເປັນມາຂອງການກໍ່ສ້າງຜາສາດຫີນວັດພູ, ການສະແດງຮູບພາບປະກອບຕ່າງໆ ໂດຍການນຳໃຊ້ໂດຣນຈຳນວນ 590 ລຳ ແລະ ການຍິງຜຸໄຟ 250 ລູກ, ທ່ຽວງານວາງສະແດງຈຳໜ່າຍສິນຄ້າ, ຊົມການແຂ່ງຂັນກິລາພື້ນເມືອງ, ຊົມການສະແດງສິລະປະດົນຕີ, ຮັບປະທານອາຫານທ້ອງຖິ່ນທີ່ເປັນເອກະລັກຂອງເມືອງຈຳປາສັກ, ຕົ້ມໄກ່ໃສ່ໄຂ່ມົດແດງ, ຮ່ວມກອງປະຊຸມສຳມະນາວິທະຍາສາດໃນຫົວຂໍ້ກ່ຽວກັບການເຂົ້າເປັນມໍລະດົກໂລກວັດພູຈຳປາສັກຄົບຮອບ 25 ປີ, ນະມັດສະການ ກາບໄຫວ້ບູຊາພະພຸດທະຮູບ ແລະ ໃນຄ່ຳຄືນຂອງວັນທີ 1 ກຸມພາ 2026 ເຂົ້າຮ່ວມພິທີທາງສາສະໜາ, ຟັງທຳມະ, ສູດປະລິຕະມຸງຄຸນຕະຫຼອດຄືນ ແລະ ໃນຕອນເຊົ້າຂອງວັນທີ 2 ກຸມພາ ເລີ່ມແຕ່ເວລາ 7 ໂມງ 00 ເຂົ້າຮ່ວມພິທີຕັກບາດຖວາຍສັງຄະທານແດ່ພະສົງຫຼາຍຮ້ອຍອົງ. ໃນຕອນແລງກໍມີພິທີວຽນທຽນເນື່ອງໃນວັນມາຄະບູຊາ. ທັງນີ້ກໍເພື່ອເສີມຂະຫຍາຍມູນເຊື້ອປະຫວັດສາດ, ຮີດຄອງປະເພນີອັນດີງາມຂອງຊາດລາວໃຫ້ສາກົນໄດ້ຮັບຮູ້, ພ້ອມທັງເປັນການດຶງດູດນັກທ່ອງທ່ຽວ. ຈາກນັ້ນຄະນະປະທານພ້ອມດ້ວຍການນຳກໍໄດ້ໃຫ້ກຽດຂຶ້ນກົດປຸ່ມເປີດງານຢ່າງເປັນທາງການ. ທ່ານ ເປົາຫວ່າງ ໄຊຍະວົງ ເລຂາພັກນາຍບ້ານ ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 26 ມີນາ 2026 ນີ້ວ່າ ຈາກເຫດການພາຍຸໝາກເຫັບໃນວັນທີ 22 ມີນາທີ່ຜ່ານມາ ໄດ້ສ້າງຄວາມເສຍຫາຍຢ່າງຫຼວງຫຼາຍໃຫ້ແກ່ເຮືອນຊານຂອງປະຊາຊົນພາຍໃນບ້ານ, ເຊິ່ງໃນຈຳນວນ 1,593 ຄອບຄົວ ແມ່ນໄດ້ຮັບຜົນກະທົບທັງໝົດ 100%. ປັດຈຸບັນໄດ້ມີຫຼາຍພາກສ່ວນມາຊຸກຍູ້ ແລະ ໃຫ້ການຊ່ວຍເຫຼືອ. ອີງໃສ່ສະພາບຄວາມເປັນຈິງທີ່ວັນທີ 22 ຜ່ານມານະ ບ້ານພວກເຮົາໄດ້ທົບຜົນກະທົບກ່ຽວກັບພາຍຸລະດູຮ້ອນ ຖືວ່າເຮັດໃຫ້ໝາກເຫັບຕົກຫຼາຍ ຖືວ່າເຮັດໃຫ້ປະຊາຊົນພວກເຮົາມີຖືກຜົນກະທົບກ່ຽວກັບບ້ານຊ່ອງເຮືອນຊານ ເຮັດໃຫ້ຫຼັງຄາເຮືອນເປ່ເພຢ່າງຫຼວງຫຼາຍ. ສະເພາະບ້ານພວກເຮົານີ້ມີຈຳນວນຄອບຄົວທັງໝົດແມ່ນ 1,593 ຄອບຄົວ ຖືວ່າຖືກຜົນກະທົບ 100% ເນາະ. ຫຼັງຈາກຫັ້ນແລ້ວແມ່ນມີຢູ່ສາມໜ່ວຍເນາະ ທີ່ຜົນກະທົບເບົາບາງໜ້ອຍໜຶ່ງ ເຫຼືອນັ້ນລະຖືວ່າສົມຄວນເນາະ ສາເຫດໃຫ້ປະຊາຊົນພວກເຮົາກໍພົບຄວາມຫຍຸ້ງຍາກ. ແລະ ຫຼັງຈາກເກີດຫັ້ນມາຮອດປັດຈຸບັນນີ້ ກໍມີຫຼາຍພາກສ່ວນເຂົ້າມາຊຸກຍູ້ ຕົ້ນຕໍກໍແມ່ນນະຄອນຫຼວງວຽງຈັນ, ເມືອງສີໂຄດຕະບອງ ແລະ ພາກສ່ວນນັກທຸລະກິດອື່ນທີ່ໄດ້ມາຊ່ວຍເຮົານີ້ ຕົ້ນຕໍກໍແມ່ນມູນນິທິຊ່ວຍເຫຼືອ ເພິ່ນເອົາມາ ກະເບື້ອງມາ 2,700 ແຜ່ນເນາະ ລະແມ່ນພາກສ່ວນຊຸກຍູ້ນະຄອນຫຼວງວຽງຈັນນີ້ ເຮົາກໍກຳບໍ່ໄດ້ວ່າແມ່ນບໍລິສັດອີ່ຫຍັງ ເພິ່ນຊຸກຍູ້ 4,000 ເນາະ ຕາມປ້າຍທີ່ເພິ່ນມອບຫັ້ນ 4,000 ແຜ່ນ. ມາຮອດປັດຈຸບັນນີ້ ພວກເຮົາກໍໄດ້ຈັດໃຫ້ບັນດາປະຊາຊົນຄອບຄົວທຸກຍາກ ຈຳນວນ 40 ຄອບຄົວທີ່ຂາດເຂີນທີ່ສຸດ ທີ່ໄດ້ໄປບໍ່ມີເງິນ ຫຼືວ່າບໍ່ເອົາຕົວບໍ່ລອດ ເພື່ອໄປມຸງເຮືອນເນາະ. ຫຼັງຈາກຫັ້ນກໍຍັງມີບັນດານັກທຸລະກິດ, ບັນດາພໍ່ຄ້າຊາວຂາຍ, ບັນດາຊາວຂາຍອອນລາຍ ກໍໄດ້ມາຊຸກຍູ້ຊ່ວຍເຫຼືອລົງພື້ນທີ່ຕົວຈິງ ຫຼາຍບໍລິສັດ ຫຼາຍບຸກຄົນເນາະ. ແຕ່ຕົວນີ້ທີ່ເຮົາກໍສາມາດກຳໄດ້ວ່າ ແມ່ນຈຳນວນພວກຈຳນວນໜຶ່ງກໍບໍ່ໄດ້ເຂົ້າແຈ້ງຫ້ອງການບ້ານ ແຕ່ພວກເຮົາກໍຊົມເຊີຍວ່າເຂົາໄດ້ໄປລົງຊ່ວຍ ຈຳນວນໜຶ່ງກໍໄດ້ແຈ້ງຢູ່ຫ້ອງການບ້ານພວກເຮົາເນາະ. ສະນັ້ນ ອັນນີ້ກໍເປັນສິ່ງທີ່ອັນດີທີ່ສຸດ ທີ່ບ້ານພວກເຮົາກໍຖືກປະສົບໄພພິບັດ ແຕ່ວ່າສັງຄົມລາວພວກເຮົາກໍມາຊ່ວຍກັນຫຼາຍ ບໍ່ວ່າທາງພາກລັດ, ເອກະຊົນ, ບຸກຄົນ ທີ່ໄດ້ເຂົ້າມາຊ່ວຍເຫຼືອໃນຈຳນວນຫຼາຍ. ແຕ່ວ່າມາຮອດປັດຈຸບັນນີ້ ກໍຢາກຮຽກຮ້ອງໃຫ້ບັນດາພໍ່ແມ່ພີ່ນ້ອງສັງຄົມຢູ່ໃນພາຍໃນປະເທດ ຫຼືຢູ່ຕ່າງປະເທດທີ່ເປັນຄົນຊາວລາວເຮົາ ພວກເຮົາກໍຢາກໃຫ້ມາຊ່ວຍເຫຼືອ. ຫຼັກໆປັດຈຸບັນນີ້ ພວກເຮົາຢາກໄດ້ທີ່ສຸດ ລະແມ່ນໂຮງຮຽນປະຖົມສົມບູນໄທເຮົານີ້ ເພາະວ່າໂຮງຮຽນປະຖົມສົມບູນນີ້ເປັນໂຮງຮຽນທີ່ນັກຮຽນບໍ່ໄດ້ເຂົ້າໂຮງຮຽນມາໄດ້ 3-4 ມື້ນີ້ ກໍຍ້ອນໂຮງຮຽນເປ່ເພ. ສະນັ້ນ ຊິຮອດຍາມສອບເສັງແລ້ວ ນັກຮຽນບໍ່ໄດ້ເຂົ້າໂຮງຮຽນ ພວກເຮົາເປັນພໍ່ເປັນແມ່ ເປັນຜູ້ປົກຄອງ ພວກເຮົາກໍເປັນຫ່ວງເປັນໃຍ. ຈາກພາຍຸມາ ໝາກເຫັບຕົກໃສ່ເຮືອນ ເພິ່ນມາໄດ້ມາຊ່ວຍເຫຼືອ ສັງ ອັນກະເບື້ອງ 280 ແຜ່ນ ແຕ່ວ່າຄອບຄົວແມ່ກໍບໍ່ມີໃຜ ມີແຕ່ພໍ່ຕູ້ ຜົວແມ່ກໍເປັນອຳມະພາດຍ່າງບໍ່ໄດ້ ຢູ່ສອງຄົນກັບຜົວກັບຫຼານນ້ອຍຜູ້ໜຶ່ງ ຄອບຄົວແມ່ນ ເພາະວ່າບໍ່ມີຜູ້ຊອກຜູ້ຫາ ມີແຕ່ແມ່ນີ້ຫາຜູ້ດຽວ ຫາເງິນຫາຄຳ ຫາທຸກຢ່າງໃຫ້ຜົວກິນວ່າຊັ້ນຊະ ມີແຕ່ແມ່ຕູ້ນີ້ກັບຫຼານຜູ້ໜຶ່ງ ແມ່ນີ້ກໍທຸກຍາກຫຼາຍກໍ ບໍ່ມີຜູ້ຊອກຜູ້ຫາ ເຮືອນກໍຫຼັງນ້ອຍໆ ໂຕຫຼຽວເຫັນເດ້ ຢາກໄດ້ແຮງງານແຫຼະ ບໍ່ມີຜູ້ຊ່ອຍຜູ້ຫຍັງເດ້ ບໍ່ມີຜູ້ຊ່ອຍຜູ້ເຮັດເຮືອນໃຫ້ແມ່ ເພາະວ່າໄດ້ກະເບື້ອງໄປແລ້ວກໍບໍ່ມີຜູ້ເຮັດໃຫ້ແມ່ ທຸກຍາກຫຼາຍເດ້ ຊອກຫາຜູ້ຊິເຮັດຊ່ອຍກໍບໍ່ມີ ຊຸມື້ນີ້ແມ່ກໍໄດ້ນອນຕາກໝອງເດ້ ບໍ່ມີຜູ້ເຮັດຜູ້ທຳໃຫ້ແມ່ເດ້ ເຮືອນ ຫຼານກໍເຮັດຫຍັງບໍ່ເປັນເດ້ ຫຼານນ້ອຍຢູ່. ທ ທ່ານນາຍບ້ານ ບ້ານວຽງຄຳ ຍັງໄດ້ກ່າວຕື່ມວ່າ ຜ່ານການຕິດຕາມກວດກາການສ້ອມແປງເຮືອນຊານຂອງປະຊາຊົນ ມີຄວາມຄືບໜ້າບໍ່ຮອດ 10 ສ່ວນຮ້ອຍ ເນື່ອງຈາກປະສົບບັນຫາວັດສະດຸກໍ່ສ້າງ ໂດຍສະເພາະແມ່ນກະເບື້ອງຈຳນວນໜຶ່ງ ຍັງຂາດຕະຫຼາດ ແລະ ຂາດແຮງງານ. ຫຼາຍຄອບຄົວມີວັດສະດຸແລ້ວ ແຕ່ຂາດກຳລັງຄົນທີ່ຈະຂຶ້ນໄປມຸງຫຼັງຄາ ແລະ ສ້ອມແປງ. ສະນັ້ນຈຶ່ງຢາກສະເໜີໃຫ້ພາກສ່ວນທີ່ມີກຳລັງແຮງງານ ໄດ້ເຂົ້າມາຊ່ວຍເຫຼືອຄອບຄົວທີ່ມີຄວາມຕ້ອງການດ້ານແຮງງານ ເພື່ອຊ່ວຍເຫຼືອໃຫ້ປະຊາຊົນໄດ້ຜ່ານພົ້ນວິກິດນີ້ໄປໄດ້. ສວນບັນດາເຜົ່າຖືໄດ້ວ່າເປັນແຫຼ່ງທ່ອງທ່ຽວທີ່ໄດ້ຮັບຄວາມສົນໃຈ ແລະ ເດີນທາງມາທ່ຽວຊົມຢ່າງບໍ່ຂາດສາຍ ຈາກບັນດານັກທ່ອງທ່ຽວພາຍໃນ ແລະ ຕ່າງປະເທດ, ເພາະເປັນແຫຼ່ງທ່ອງທ່ຽວທີ່ມີຄວາມໂດດເດັ່ນ ເນື່ອງຈາກໄດ້ຮວບຮວມເອົາວັດທະນະທຳຂອງບັນດາເຜົ່າມາໄວ້ຢູ່ບ່ອນນີ້ ເພື່ອໃຫ້ບັນດານັກທ່ອງທ່ຽວໄດ້ມາເຫັນ ແລະ ຮຽນຮູ້ສຶກສາເລື່ອງຂອງຊົນເຜົ່າຕ່າງໆ ໄປພ້ອມກັບການທ່ອງທ່ຽວພັກຜ່ອນ. ເຊິ່ງໃນປີ 2026 ນີ້ ສວນບັນດາເຜົ່າຍັງໄດ້ວາງແຜນພັດທະນາສະຖານທີ່ທ່ອງທ່ຽວດັ່ງກ່າວໃຫ້ມີຄວາມສວຍງາມ, ມີຫຼາກຫຼາຍຈຸດແລນມາກທີ່ດຶງດູດນັກທ່ອງທ່ຽວ. ເຊິ່ງໃນໂອກາດນີ້ ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ກໍໄດ້ໃຫ້ສຳພາດເຖິງແຜນພັດທະນາສວນ, ລວມໄປເຖິງການກະກຽມກິດຈະກຳຕ່າງໆ ເພື່ອຕ້ອນຮັບບຸນປີໃໝ່ຂອງຊາວຈີນ ແລະ ຊາວຫວຽດນາມວ່າ. ເນາະ ປີ 2026 ເນາະ ພວກເຮົາຍັງມີແຜນຫຼາຍຢ່າງເນາະ ກໍເພື່ອປັບປຸງໃຫ້ຢູ່ທາງໜ້ານີ້ ໂດຍສະເພາະຢູ່ທາງໜ້ານີ້ໃຫ້ມັນງາມທີ່ສຸດ ເພື່ອໃຫ້ມັນເປັນໜ້າທ່ຽວທີ່ສຸດ ກໍຄືພວກເຮົາຈະປັບປຸງ ຄືບັນດາຕູບຢູ່ບ່ອນເຮົາຢືນຢູ່ນີ້ ໃຫ້ມັນເປັນ ໜຶ່ງ ມັນຈະເປັນຮ້ານອາຫານ, ສອງ ມັນຈະມາເປັນພິພິທະພັນຂອງບັນດາເຜົ່າ, ຕົວທີສາມ ກໍຄືເປັນຈຸດໄຮໄລ ກໍຄືໃຫ້ຄົນມາຖ່າຍຮູບ ມາປ່ຽນເຄື່ອງເປັນຊົນເຜົ່າ ມາຖ່າຍຮູບຢູ່ນີ້ໃຫ້ໄດ້ຫຼາຍ. ພວກເຮົາຈະຕົບແຕ່ງໃຫ້ມັນສວຍສົດງົດງາມ ແລະ ໃຜມາຕ້ອງມາແວ່ມາຖ່າຍຮູບຢູ່ແຖວນີ້ໃຫ້ມັນໄດ້. ອັນນີ້ທີ່ພວກເຮົາຈະຈັດແຈງອັນນີ້ໃຫ້ງາມໆ. ພ້ອມນັ້ນພວກເຮົາຈະເຮັດເນາະ ຕະຫຼາດນ້ຳເນາະ ຕະຫຼາດນ້ຳຢູ່ເບື້ອງນັ້ນອີກເນາະ. ປີນີ້ 2026 ເນາະ ເຮົາຈະຕະຫຼາດນ້ຳ ໃນນັ້ນຕະຫຼາດນ້ຳແມ່ນເຮົາເຮັດເລື່ອງຊົນເຜົ່າມົ້ງອືມຽນ. ໃນນັ້ນພວກເຮົາຈະມີບ່ອນຂາຍເຄື່ອງເນາະ ຂາຍເຄື່ອງຂາຍຂອງ ແລ້ວກໍມີບ່ອນຂາຍອັນນັ້ນ ຮ້ານອາຫານເນາະ ມີຮ້ານອາຫານຕ່າງໆ ມີຂາຍເຄື່ອງທີ່ລະລຶກ ມີຮ້ານອາຫານ ເພື່ອວ່າເວລານັ້ນຄົນຈະພາຍເຮືອຫຼິ້ນແດ່ ແລ້ວກໍໄປຂາຍເຄື່ອງຂາຍຂອງແດ່ ແລ້ວກໍເຮັດໃຫ້ມີບັນຍາກາດເນາະ ແລະ ພ້ອມນັ້ນກໍມີບ່ອນນັ່ງພັກຜ່ອນ ອາດຈະມີບ່ອນນວດ ບ່ອນຫຍັງຕ່າງໆ ແລະ ບ່ອນປ່ຽນເຄື່ອງເພື່ອຖ່າຍຮູບນຳວິວຕ່າງໆ ທີ່ວ່າເຮົາຈະເຮັດໃຫ້ແມ່ນມຸມນັ້ນແມ່ນມຸມທີ່ວ່າໃຫ້ຄົນມາພັກຜ່ອນ ຖ່າຍຮູບໃຫ້ງາມໆ. ສະນັ້ນປີນີ້ 2026 ນີ້ ພວກເຮົາຈະມີແຜນການ ກໍຄືຫຼັກໆ ອັນໜຶ່ງ ຄືເຮົາປັບປຸງສີ່ໝວດພາສານີ້ເນາະ ຊົນເຜົ່າເຮົາຈະມີແບ່ງອອກເປັນສີ່ໝວດພາສາ ກໍຄືພວກເຮົາຈະມີລາວໃຕ້ ເຮົາຈະແຕ່ງເບື້ອງນັ້ນເປັນລາວໃຕ້ ຕົວນີ້ແມ່ນມົ້ງອືມຽນ ຕົວນີ້ແມ່ນອັນນັ້ນ ມອນຂະແມເນາະ ແລະ ຕົວໜ້າຂ້າງນີ້ຈະແມ່ນມົ້ງອືມຽນ ຕົວທີສີ່ເບື້ອງນັ້ນຈະແມ່ນຈີນທິເບດ ໃຫ້ມັນເປັນຮູບຊົງຕົວນັ້ນ. ແຕ່ທັງໝົດທັງມວນຫັ້ນ ແມ່ນເພື່ອວ່າໃຫ້ມັນເປັນຮ້ານອາຫານນຳ ຈະເປັນພິພິທະພັນນຳ ແລະ ມັນເປັນບ່ອນຖ່າຍຮູບເຊລຟີໃຫ້ມັນງາມໆ ແລະ ພວກເຮົາຈະມີເນາະ ການທີ່ວ່າພວກເຮົາຈະລ້ຽງປາໃຫ້ສວຍງາມ ໃຫ້ຄົນມາແລ້ວມີປາຫຍັງເບິ່ງ ສອງມາເປັນບ່ອນຂາຍເຄື່ອງ ບ່ອນນວດ ບ່ອນຫຍັງຕ່າງໆ ຢູ່ນີ້ ມາຢູ່ນີ້ແຫຼະເພີດເພີນ. ແລະ ພວກເຮົາຍັງອອກແບບອີກບ່ອນຫຼິ້ນເດັກນ້ອຍຢູ່ທາງໜ້ານີ້ເນາະ ຈະເຮັດບ່ອນຫຼິ້ນເດັກນ້ອຍ ແລ້ວມີບ່ອນສະໄລເດີເດັກນ້ອຍ ມີລົດ ຈະກຽມມີຊື້ລົດໄຟ ລົດຖີບ ລົດຫຍັງ ໃຫ້ເຂົາເຈົ້າຂີ່ອ້ອມນີ້ ເລາະຫຼິ້ນມານີ້ ແລ້ວວ່າເດັກນ້ອຍມາແລ້ວຕ້ອງມາຫຼິ້ນຢູ່ນີ້ໃຫ້ຫຼາກຫຼາຍ. ແລ້ວກະໂດຍສະເພາະພວກເຮົາຈະເປັນມີຮ້ານອາຫານກະຕູຕອນທາງໜ້ານີ້ ຖືວ່າເປັນຮ້ານອາຫານທີ່ສາມາດຮັບຮອງໄດ້ຄົນຫຼາຍ ຫຼາຍພັນຄົນໄດ້ເລີຍ ເພາະວ່າເຮົາມີສະໂມສອນໃຫຍ່ໆ ຮັບໄດ້ເປັນພັນໄດ້ ໂຕນີ້ແດ່ ແລ້ວກະຢູ່ເນາະ ຕູບໆນີ້ໄດ້ ສະນັ້ນສາມາດຮັບໄດ້ຫຼາຍພັນຄົນເນາະ ໃນມື້ດຽວນັ້ນ. ສະນັ້ນພວກເຮົາສາມາດຮັບຫຼາຍໆຂະບວນ ຖືວ່າມີນັກທ່ອງທ່ຽວມາຫຼາຍຈຸມາ ທີ່ເຮົາກໍແບ່ງອອກວ່າຈຸນີ້ຢູ່ນີ້ ຢູ່ນີ້ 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 ມັນເຮັດໃຫ້ເຮົາສາມາດຮັບເທື່ອໜຶ່ງໄດ້ຫຼາຍພັນຄົນເລີຍເນາະ. ສະນັ້ນມັນເຮັດໃຫ້ປີໃໝ່ 2026 ນີ້ ເຮົາເຮັດແນວໃດກໍຢ່າ ພວກເຮົາຈະເຮັດມັນງາມດີ ແລະ ມັນດີທີ່ສຸດ ເຮັດໃຫ້ນັກທ່ອງທ່ຽວໃຫ້ມາທ່ອງທ່ຽວຊົນບັນດາເຜົ່າໃຫ້ມັນໄດ້ ແລ້ວກະມາແລ້ວເຂົາຈະບໍ່ຜິດຫວັງວ່າ ມີທຸກຢ່າງໃຫ້ຫຼິ້ນໃຫ້ເບິ່ງເລີຍ. ນອກນັ້ນພວກເຮົາຍັງໄດ້ກຳໄລ ກໍຄືໄດ້ເຂົ້າໄປເບິ່ງເລື່ອງຊົນເຜົ່າ ຮຽນຮູ້ເລື່ອງຊົນເຜົ່າຕ່າງໆ. ຄືຢູ່ໃນນີ້ເຮົາຈະເຮັດເປັນ ຈະເຫັນວ່າຢູ່ໃນນີ້ ເຫັນວ່າລາຍຢູ່ນີ້ເປັນລາຍຂອງຊົນເຜົ່າໃດນີ້ ລາຍຂອງຊົນເຜົ່າ ຂອງຊົນເຜົ່າກະມຸເນາະ ຊົນເຜົ່າກະຕູຊີ້ນະ ແລ້ວມັນຈະເປັນຊົນເຜົ່າ ອັນນີ້ແມ່ນອີກຊົນເຜົ່າໜຶ່ງຊີ້ນະ ແລ້ວກໍມັນຈະເປັນ ແຕ່ລະລາຍຈະເປັນຂອງເຜົ່າໜຶ່ງເຜົ່າໜຶ່ງ. ສະນັ້ນພວກເຮົາຈະຮຽນຮູ້ເລື່ອງລາຍຂອງແຕ່ລະເຜົ່າ ແລະ ພ້ອມນັ້ນໃນນີ້ຈະໄປມີເຄື່ອງເນາະ ຫາຢູ່ຫາກິນຂອງແຕ່ລະເຜົ່າ ພວກເຮົາຈະອະທິບາຍຢູ່ໃນແຕ່ລະເຮືອນ. ສະນັ້ນມາໄດ້ກິນເຂົ້າແລ້ວຈະໄດ້ຮຽນຮູ້ເລື່ອງຊົນເຜົ່າໄປນຳເນາະ ມັນຈະແຕກຕ່າງກັບຢູ່ເບື້ອງຂອງພິພິທະພັນ ມັນເພີ່ມເຕີມຢູ່ພຸ້ນທີ່ຍັງບໍ່ສາມາດເວົ້າໝົດ ຢູ່ນີ້ຈະມາອະທິບາຍລະອຽດບາງຢ່າງຕື່ມ ແລະ ມີອຸປະກອນຫາຢູ່ຫາກິນ ເຮົາຈະຫ້ອຍເຕັມນີ້ໃຫ້ຄົນມາເບິ່ງ ໂດຍສະເພາະແມ່ນໜ້າເກັກບໍ ເລື່ອງຂະບຸງກະຕ່າບໍ ຫຼືວ່າກັບດັກຕ່າງໆ ທີ່ມາມີຢູ່ເຕັມຫ້ອຍ ຈັກໜ້ອຍຈະເຫັນຢູ່ໃນນີ້ ຈະມີເຕັມໝົດເລີຍນະ. ສະນັ້ນແມ່ນສິ່ງທີ່ຄົນທີ່ບໍ່ເຄີຍເຫັນຈະມາເຫັນຢູ່ນີ້ເນາະ ຈະເຮັດໃຫ້ມັນໜ້າສົນໃຈ ໃຫ້ເປັນໜ້າສຶກສາ. ເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ຫວຽດນາມ ແລະ ກຸດຈີນ, ລວມທັງກິດຈະກຳວັນແຫ່ງຄວາມຮັກທີ່ຈະມາເຖິງນີ້, ສວນບັນດາເຜົ່າຈະໄດ້ມີຫຼາກຫຼາຍກິດຈະກຳໃນວັນທີ 14 ກຸມພາ 2026 ເລີ່ມເວລາ 9 ໂມງເຊົ້າເປັນຕົ້ນໄປ ຈະມີກິດຈະກຳດັ່ງນີ້: ຊົມການເຊີດສິງໂຕ, ການສະແດງສິລະປະ, ຊົມການຮ້ອງເພງຈີນ, ເພງຫວຽດ, ເພງລາວ, ເພງມົ້ງ, ເພງອັງກິດ ແລະ ອື່ນໆ. ການປະກວດເຄື່ອງນຸ່ງກຸດຈີນ, ຊຸດຫວຽດນາມຍິງຊາຍ, ແຈກອັ່ງເປົາເປັນຂອງຂວັນປີໃໝ່, ຊົມການເຕັ້ນໂຊລວມໝູ່, ຊົມການສະແດງເດີນແບບລວມໝູ່ຍິງຊາຍ, ການປະກວດຖ່າຍຮູບດີເດັ່ນ ແບບດ່ຽວ, ຖ່າຍຄູ່ ຫຼື ແບບລວມໝູ່. ອີກດ້ວຍສຳລັບທ່ານໃດທີ່ສົນໃຈໄປຮ່ວມກິດຈະກຳກັບສວນບັນດາເຜົ່າກໍສາມາດໄປໄດ້ໃນວັນ ໃນປາກແຊງ ເມືອງປາກແຊງ ແຂວງຫຼວງພະບາງ ໄດ້ຈັດພິທີສະເຫຼີມສະຫຼອງບຸນປົດປີກະເລີະຂອງເຜົ່າກຶມມຸຂຶ້ນຢ່າງເປັນຂະບວນຟົດຟື້ນ, ໂດຍພາຍໃຕ້ການເປັນປະທານຂອງທ່ານ ສົມສະໜິດ ເຮືອງມະນີ ປະທານຄະນະກຳມະການປົກຄອງເມືອງປາກແຊງ, ມີທ່ານ ບຸນມີ ວັນນະລາດ ປະທານແນວລາວສ້າງຊາດເມືອງ, ທ່ານ ສີສຸມັງ ພົງມະຈັນ ນາຍບ້ານປາກແຊງ, ມີບັນດາການນຳຂອງເມືອງ, ແຂກຖືກເຊີນ, ເຈົ້າກົກເຈົ້າເຫຼົ່າ, ເຖົ້າແກ່ອາວຸໂສ ແລະ ພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ທ່ານ ສີສຸມັງ ພົງມະຈັນ ໄດ້ຜ່ານບົດສະຫຼຸບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດຂອງບ້ານປະຈຳປີ 2025 ແລະ ທິດທາງແຜນການໃນຕໍ່ໜ້າໃຫ້ຮູ້ວ່າ, ເຊິ່ງບ້ານປາກແຊງແມ່ນໄດ້ຂຶ້ນກັບສຳນັກເມືອງປາກແຊງ ແຂວງຫຼວງພະບາງ, ເຊິ່ງເປັນບ້ານໃຫຍ່ປາກແຊງ ໂດຍມີສາມຊົນເຜົ່າຄື ເຜົ່າລາວ, ເຜົ່າກຶມມຸ ແລະ ເຜົ່າມົ້ງ, ມີທັງໝົດ 273 ຄອບຄົວ, ພົນລະເມືອງ 1,376 ຄົນ, ຍິງ 678 ຄົນ, ເຜົ່າລາວມີ 611 ຄອບຄົວ, ເຜົ່າກຶມມຸ 134 ຄອບຄົວ ແລະ ເຜົ່າມົ້ງມີສອງຄອບຄົວ. ອາຊີບຕົ້ນຕໍຂອງພໍ່ແມ່ປະຊາຊົນພາຍໃນບ້ານແມ່ນປູກຝັງລ້ຽງສັດ. ຈາກນັ້ນ ທ່ານ ວອນແກ້ວ ບຸນປະເສີດ ພະນັກງານບຳນານ, ອະດີດຮອງປະທານແນວລາວສ້າງຊາດເມືອງ ກໍໄດ້ຂຶ້ນເລົ່າປະຫວັດຄວາມເປັນມາຂອງງານບຸນປົດປີ ຫຼື ບຸນກະເລີະຂອງເຜົ່າກຶມມຸ ໃນສະໄໝປູ່ຍ່າຕາຍາຍ, ປະຫວັດຄວາມເປັນມາຂອງເຜົ່າກຶມມຸຕັ້ງແຕ່ດຶກດຳບັນມາເຖິງປັດຈຸບັນ, ແຕ່ລະຍຸກ ແຕ່ລະສະໄໝກໍມີຄວາມແຕກຕ່າງກັນໃນການຈັດຕັ້ງປະຕິບັດຮີດຄອງປະເພນີ, ຮຸ້ນປູ່ເຍີຍ່າເຍີ, ຄົນເຈັດສອກ ຈັກຕອກເຈັດວາ, ພາເຂົ້າເກົ້າຕັ່ງ, ຜ້ານັ່ງເກົ້າຊັ້ນ, ຕີກອງຂັນເກົ້າສອກ. ການນຸ່ງຖືຂອງເຂົາເຈົ້າໃນເວລານັ້ນແມ່ນອາໄສນຸ່ງເປືອກໄມ້ເຊັ່ນ ທັບ, ໜັງຫຍາບ, ອາບນ້ຳຢາງ, ອາວຸດລ່າເນື້ອມີຫອກ, ຫຼາວ, ແຫຼມ. ການປົດປີກະເລີະ, ການທຳພິທີຮີດຄອງແມ່ນປະຖົມປະຖານ, ອາຫານການກິນແມ່ນປະເພດສັດປ່າ ແລະ ເຄື່ອງປ່າຂອງດົງ. ການປະດັບປະດາແມ່ນໃຊ້ຟົດໄມ້ຫຼາຍຢ່າງ, ພາຫະນະຮັບໃຊ້ການດຳລົງຊີວິດແມ່ນມີພ້າຄົມເພັດ, ຂວານຄົມເພັດ, ຟັນເຈັດ ເດືອນເຈັດ ປີບໍ່ຫຼັບ. ການສ້າງບັນຍາກາດມ່ວນຊື່ນແມ່ນເປົ່າປີ່, ເປົ່າຄຸຍ, ເປົ່າໃບໄມ້, ຕ່ອຍແລນແຕ. ການຈັດຕັ້ງປະຕິບັດຮີດຄອງປະເພນີປົດປີກະເລີະໃນໄລຍະນັ້ນແມ່ນກຳນົດໄດ້ດີຢ່າງຈະແຈ້ງ ເຊັ່ນວ່າ ເດືອນຈຽງດັບ, ເດືອນຍີ່ອອກໃໝ່ ຫາເດືອນຍີ່ດັບ ແມ່ນເຜົ່າກຶມມຸປົດປີກະເລີະ. ພ້ອມນັ້ນໃນພິທີຍັງມອບໃບຍ້ອງຍໍຂອງປະທານຄະນະກຳມະການປົກຄອງເມືອງ ໃຫ້ບັນດາສະຫາຍທີ່ໄດ້ຈັດຕັ້ງປະຕິບັດເຄື່ອນໄຫວວຽກງານໃນໄລຍະ 1 ປີຜ່ານມາ. ຈ ຈາກນັ້ນ ການນຳຂັ້ນເມືອງ, ແຂກຖືກເຊີນ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານ ພ້ອມກັນຮັບຊົມການຟ້ອນສະແດງສິລະປະວັນນະຄະດີຂອງນ້ອງນ້ອຍນັກຮຽນປະຖົມສົມບູນປາກແຊງ, ມສ ປາກແຊງ ແລະ ສະຫະພັນແມ່ຍິງບ້ານປາກແຊງ ແລະ ບາສີສູ່ຂວັນອວຍພອນປີໃໝ່ຢ່າງເບີກບານມ່ວນຊື່ນ.